ວິທີການສ້າງເອກະສານ ຫຼື ອົງປະກອບເອກະສານຕ່າງໆເນາະ. ກົດໝາຍວ່າດ້ວຍເອກະສານທີ່ກະຊວງພາຍໃນເພິ່ນອອກເລີຍເນາະ ມາແນະນຳເພື່ອນໆໄດ້ຮູ້ນຳກັນ. ກໍຄືເພິ່ນວ່າສ້າງເອກະສານທີ່ນຳໃຊ້ໃນພາສາລາວເນາະ ແມ່ນໃຫ້ນຳໃຊ້ຮູບແບບຕົວໜັງສືເພັດສະຫຼາດ OT ເນາະ. ຟອນກໍຄືຟອນເອກະສານທາງລັດຖະການຫັ້ນນະ ບໍ່ວ່າຈະເປັນຄູ ເປັນຄູອາຈານອີ່ຫຍັງກໍແລ້ວແຕ່ເນາະ ເຮັດວຽກກັບລັດຫັ້ນນະ ເປັນກະຊວງເປັນອີ່ຫຍັງນະ ເພິ່ນໃຫ້ໃຊ້ເອກະສານ ແລ້ວກໍໃຊ້ຟອນເນາະ ຟອນເພັດສະຫຼາດ OT. ໜັງສືທາງຫຼັງກໍເປັນຟອນເພັດສະຫຼາດຄືກັນເນາະ. ແລ້ວເພິ່ນວ່າຕໍ່ມາໜ້າເຈ້ຍຕ້ອງເປັນເຈ້ຍ A4 ລວງກວ້າງປະມານ 21 ເຊັນ ລວງສູງ 29.7 ເຊັນເນາະ ແລະ ຂອບເຈ້ຍເນາະ ມີດັ່ງນີ້ເນາະ. ໄລຍະຫ່າງ ໄລຍະຫ່າງທາງເທິງກໍຄື 2 ເຊັນ, ໄລຍະຫ່າງທາງດ້ານລຸ່ມ 2 ເຊັນ, ໄລຍະຫ່າງດ້ານຂວາ 2 ເຊັນ, ແຕ່ວ່າອັນສຸດທ້າຍເນາະ ໄລຍະຫ່າງດ້ານຊ້າຍຕ້ອງເປັນ 3 ເຊັນນີ້ເນາະ. ເປັນຄືໃນຮູບນີ້ເລີຍ, ທາງເທິງກໍຄື 2 ເຊັນ, ທາງລຸ່ມກໍ 2, ທາງຂວາກໍ 2, ແຕ່ວ່າທາງຊ້າຍຈະແປກໆໝູ່ ຈະເປັນ 3 ເຊັນເນາະ. ນີ້ເບິ່ງເຕັມໆເລີຍ ຈະເປັນ 3 ເຊັນເນາະ. ເວລາເຮົາເບິ່ງເອກະສານທາງການແລ້ວ ເຮົາຈະເບິ່ງແບບຮູ້ສຶກວ່າມັນຊິດຊ້າຍໜ້ອຍໜຶ່ງເນາະ, ມັນຈະແບບງຽງໆໜ້ອຍໜຶ່ງນະ. ສ່ວນຕໍ່ມາເຮົາຈະມາເບິ່ງໃນໜ້າເອກະສານອັນນັ້ນເລີຍເນາະ, ເປັນໜ້າເອກະສານຂອງແທ້ເລີຍ. ເທິງໄລຍະຫ່າງ 2 ເຊັນ, ທາງດ້ານຊ້າຍ 3 ເຊັນ, ທາງດ້ານຂວາກໍ 2. ສ່ວນຕໍ່ມາກໍຄືໄລຍະຫ່າງລະຫວ່າງແຖວທັງໝົດຂອງໜ້າເຈ້ຍເນາະ, ໄລຍະຫ່າງລະຫວ່າງແຖວທັງໝົດຂອງໜ້າເຈ້ຍ 1 ເນາະ 1 ເຊັນ ຫາ 1.15 ເຊັນ. ໃຜນຶກພາບບໍ່ອອກ ໃຫ້ເບິ່ງເນາະ, ໃນນີ້ເປັນແອັບເພດເນາະ, ເປັນແອັບໂຕນີ້ເນາະ ທີ່ຂ້ອຍແນະນຳໄປເທື່ອແລ້ວເນາະ, ກໍຄື line spacing ເນາະ ຫຼືວ່າໄລຍະຫ່າງລະຫວ່າງແຖວທັງໝົດຂອງເຈ້ຍເນາະ ທີ່ທາງກົດໝາຍເພິ່ນກຳນົດຫັ້ນນະ ໃຫ້ເປັນ 1 ເນາະ, ເພິ່ນກຳນົດໃຫ້ເປັນ 1 ຫຼືວ່າມັນຢູ່ໃນອັນ format ນີ້ເນາະ. Spacing ຢູ່ນີ້ ຢູ່ບ່ອນນີ້. ຄັນໃຜຫາບໍ່ເຈີນີ້ ມັນຊິບອກເລີຍວ່າເປັນ 1.0 single ເນາະ. ຄັນເຮົາເລືອກທັງໝົດເດ ເລືອກທັງໝົດ ມັນກໍຈະ ໄລຍະຫ່າງມັນກໍຈະອອກໄປທັງໝົດເນາະ. ນີ້ມັນກໍຈະຫ່າງກັນເລື້ອຍໆເນາະ. ສ່ວນໃນ Word ໃນ Word ກໍມີເນາະ ໃນແອັບອັນ Microsoft Word ນີ້ເລີຍ ນີ້ ຄືກັນເນາະ. ຕົວທີ່ມາແລ້ວ ມາຄລິກໃສ່ບ່ອນນີ້ ມັນກໍຈະເຫັນອັນເປັນອັນ line and paragraph spacing ເນາະ. ກໍຈະມີ 1.0 ກັບ 1.15 ເນາະ, ປົກກະຕິມັນຈະມີໃຫ້ເລີຍເນາະ. ສ່ວນຕໍ່ມາເນາະ ຕໍ່ມາກໍຄືໄລຍະຫ່າງລະຫວ່າງວັກທັງໝົດ, ໄລຍະຫ່າງລະຫວ່າງປະມານ 0 0 ກໍຄືເປັນຄ່າ default ຂອງມັນເລີຍເນາະ. ຄັນເລື້ອຍໆເນາະ ນີ້. ສ່ວນຕໍ່ມາໄລຍະຫ່າງລະຫວ່າງເຄື່ອງໝາຍຊາດ ແລ້ວກໍຊື່ປະເທດເນາະ ຫຼືວ່າອັນຄຳຂວັນເນາະ ເພິ່ນໃຫ້ຫ່າງ 0.5 ກາປະເທດໃຫ້ໃຫຍ່ປະມານເນາະ ຂະໜາດຂອງມັນໃຫ້ 2 ເຊັນ ນີ້ເນາະ. ລາຍລະອຽດຕ່າງໆ ເຄື່ອງໝາຍຊາດ ເຄື່ອງໝາຍຊາດໃຊ້ເຄິ່ງກາງຂະໜາດ 2 ເຊັນ ກໍຄືຕົວນີ້ ຕົວນີ້ນີ້. ເອກະສານຕົວນີ້ນະ ເອກະສານທຳມະດານະ ເອກະສານແບບເຮົາໃຊ້ທຳມະດາເປັນໃບອີ່ຫຍັງຕ່າງໆນະ ບໍ່ຈຳເປັນຕ້ອງອັນຄືແບບນີ້ເນາະ. ບໍ່ຈຳເປັນຕ້ອງຄືອັນຂອງອັນລັດຖະການ ແຕ່ວ່າອັນເອກະສານທຳມະດາເພິ່ນຈະ ໃຫ້ເອົາໄວ້ເຄິ່ງກາງເລີຍ ແຕ່ວ່າຊື່ອັນນີ້ກະຕ້ອງມີເນາະ. ເອກະສານຫັ້ນນະ ເອກະສານສະເພາະທາງລັດໃດ໋ ເພິ່ນເລັ່ງລັດໃຫ້ໃຊ້ເປັນແບບນີ້ໂດຍສະເພາະ. ແຕ່ວ່າຖ້າຄັນເປັນເອກະຊົນ ເພິ່ນຈະບໍ່ໄດ້ໃຫ້ໃຊ້ອັນແບບອັນນັ້ນເລີຍ ເປັນໃຊ້ເຄິ່ງກາງເນາະ ໃຊ້ເຄິ່ງກາງທົ່ວໄປ ເພິ່ນຈະໃຫ້ໃຊ້ຕົງກາງເລີຍ. ແຕ່ວ່າພວກຟອນພວກຫຍັງຕ່າງໆ ຕ້ອງເທົ່າກັນ. ສຳລັບໃຜທີ່ແບບວ່າຢາກໄດ້ອັນ ຂ້ອຍມີຢູ່ເທົ່ານີ້ເນາະ ເປັນໃບຢັ້ງຢືນທີ່ຢູ່ ໃບຮັບປະກັນຫຍັງຕ່າງໆ ເປັນໄຟລ໌ Word ແລ້ວກໍເປັນໄຟລ໌ PDF ເນາະ ໃຫ້ຄອມເມັນ ຫຼືວ່າອິນບັອກມາໃນສ່ວນຕົວກໍໄດ້ເນາະ. ມີຫຼາຍຢູ່ ຮ່າງເອກະສານເນາະ ຫຼືວ່າຊິເອົາເອກະສານໂຕນີ້ເນາະ ການສ້າງອີ່ຫຍັງຕ່າງໆ ນິຕິກຳ ຮູບແບບ ຫຼືວ່າຈາໜ້າຊອງເນາະ ຈາໜ້າຊອງເອກະສານຂອງເຮົາເນາະ. ສຳລັບໃຜທີ່ຢາກໄດ້ໄປອ່ານຫັ້ນນະ ນີ້ເປັນອັນນີ້ເນາະ ມີຫຼາຍຢູ່. ໃຫ້ອິນບັອກເຂົ້າມາເນາະ ແລ້ວກະເປັນເອກະສານທົ່ວໄປ ເອກະສານທົ່ວໄປນີ້ເນາະ ເປັນ Word ໃບລາພັກ ໃບຊື້ເຊີນ ໜັງສືນຳສົ່ງ ຂໍ້ຕົກລົງອີ່ຫຍັງຕ່າງໆເນາະ.